ມື້ນີ້ເຮົາຊິໄປເບິ່ງກໍໄຂ່ທີ່ປີກາຍເຮົາຍິງນີ້ເນາະ ຢູ່ເທິງນີ້ ໄກເຕີບແລ້ວ ເປັນຊົ່ວໂມງພຸ້ນແຫຼະຈຶ່ງຮອດ. ບໍ່ຮູ້ວ່າສຸກຫຼືບໍ່ສຸກເນາະ ເບິ່ງ ໜ້າຈະສຸກຢູ່ ເພາະວ່າກົກອື່ນໆສຸກແລ້ວ. ຕິດຕາມໄປເບິ່ງເນາະ ວ່າຊິມີນົກມີຫຍັງເຂົ້າບໍ່. ກົກນີ້ ປີກາຍນີ້ນົກເປົ້ານີ້ມາຫຼາຍເນາະ. ປີນີ້ຊິເປັນຫຼືບໍ່ເປັນບໍ່ຮູ້ ລອງມາເບິ່ງເບິ່ງ. ໂອ້ ເມື່ອກີ້ນີ້ນົກເຂົາຂຽວບິນກາຍເຮົາໄປ. ຕົກ ໂອ້ ຕົກເນາະ ບໍ່ທັນຍິງ ໄປແລ້ວ. ໂອ້ ເມື່ອຍເນາະ ໂອ້ ຂຶ້ນສູງ ພູມັນຊັນ ໄດ້ເຄິ່ງທາງແລ້ວ. ມາຮອດແລ້ວເດີ ກົກໄຂ່ ກົກໃຫຍ່ໆ ສູງໆ ນີ້. ຂົນລຸກ ຫາກະເລີ່ມສຸກຊື່ໆ ເນາະ ຍັງບໍ່ທັນສຸກຫຼາຍ. ມີຄົນມາຍິງແລ້ວ. ກໍໃຫຍ່ໆ ນີ້ແຫຼະ ມາໃຫ້. ເມື່ອກີ້ນົກເປົ້ານັ້ນເນາະ ບິນອອກໄປຟອງໜຶ່ງ 10 ປາຍໂຕນີ້ແຫຼະ. ໂອ້ ບໍ່ໄດ້ຍິງເນາະ. ໝອກຄຸມເບິດ ບໍ່ເຫັນຫຍັງເລີຍ. ສ່ວນຫຼາຍນົກເຂົານັ້ນ ທີ່ມັນບັງອັນຕົ້ນໄມ້ຕົ້ນນີ້ ບໍ່ເຫັນ ບັງຕົວນີ້. ສູງເຕີບເລີຍ ກໍໄຮ່ກອງນີ້ ໃຫຍ່ພິລຶກເລີຍ. ຄັນເຂົ້າໄປກອງມັນນີ້ ໂອ້ ໂຄດໃຫຍ່. ຕິດຕາມໄປເບິ່ງເນາະ ວ່າຊິມີນົກມີຫຍັງເຂົ້າຫຼາຍບໍ່. ຕອນນີ້ມັນໜີເບິດແລ້ວ. ນົກນ້ອຍກຳລັງເຂົ້າ. ໝອກຫຼາຍ. ຄືເກົ່າເນາະ ໃສ່ M4 ຍິງ. ຍັງມືດຢູ່ ແຕ່ໝອກບໍ່ມີແລ້ວ ໝອກຫາຍໝົດແລ້ວ ແຕ່ຍັງມືດຢູ່. ແດດຍັງບໍ່ທັນອອກເນາະ. ນົກກໍບໍ່ຢາກເຂົ້າປານໃດ ມັນຍັງບໍ່ສຸກດີເທື່ອ ມັນກໍເລີ່ມສຸກຊື່ໆເນາະ. ຕອນນີ້ເຮົາຖ້ານົກເປົ້າ ບໍ່ຮູ້ວ່າມັນຊິເຂົ້າບໍ່ ເພາະວ່າເມື່ອກີ້ນີ້ບິນໄປເບິດ ບໍ່ໄດ້ຍິງເນາະ ບໍ່ເຫັນ. ເລີ່ມມັນແລ້ວເນາະນົກ. ນີ້ເປັນນົກຮອນເດີ ນົກຊາດນີ້ສອງໂຕ. ນົກກໍບໍ່ເຂົ້າເລີຍ.